ທຸກຄົນ ອັນນີ້ກໍແມ່ນບັນຍາກາດ ໂອ້ໂຫ ບັນຍາກາດແກ້ງຍຸຍເນາະ ແກ້ງຍຸຍວັງວຽງ ຖືວ່າເນາະ ມື້ນີ້ກໍເປັນມື້ບຸນແດ່ ຫຼາຍຄົນກໍມາທ່ຽວມານະເນາະ. ຂ້າງໆທາງໜ້ານີ້ກໍຖືວ່າເປັນຮ້ານຂາຍເຄື່ອງເນາະ ທຸກຄົນ. ນີ້ ຕອນນີ້ກໍຖືວ່າມາໃກ້ໆແລ້ວເນາະ ຖືວ່າເມື່ອກີ້ກໍຜ່ານດ່ານມາຫັ້ນ ກໍຖືວ່າຄ່າເຂົ້າທ່ຽວຊົມ ຄ່າທ່ຽວຊົມອັນຕາດ ຫຼືວ່າແກ້ງຍຸຍເນາະ ກະຜູ້ໜຶ່ງ 20,000 ກີບ. ຖືວ່າມື້ນີ້ມີຄົນມາຫຼາຍທຸກຄົນເນາະ ມີຄົນມາທ່ຽວມາເບິ່ງມາຊົມຫຼາຍ. ກະຖ້າເບິ່ງນຳກັນທຸກຄົນວ່າບໍລິເວນນີ້ ຫຼືວ່ານ້ຳຕົກນີ້ຈະງາມປານໃດເນາະ ໄປເບິ່ງນຳກັນເລີຍ. ເຮັດລົດເດີ ດຽວ. ຂຶ້ນໄປຍ່າງໄປເທິງພຸ້ນ. ຖືວ່າບັນຍາກາດຄຶກຄື້ນທຸກຄົນເນາະ ມື້ນີ້ເນາະ ຖືວ່າຜູ້ຄົນມາທ່ຽວຊົມຕາດນີ້ຖືວ່າມາຫຼາຍ ຄືຈະຄັກແຮງເນາະ. ໄປເບິ່ງເທິງນີ້ກ່ອນ ເບິ່ງນ້ຳເບິ່ງເທິງນີ້ກ່ອນ. ກວ້າງເຂົ້າ. ສາມຄົນຄົບບໍ່? ສາມຄົນ ໄປເອົາເພິ່ນ. ເນາະ ຈຸດນີ້ກໍເປັນທີ່ວ່າຈຸດເອົາປີ້ມາແຈ້ງເນາະ ວ່າໄດ້ເສຍ ໄດ້ອັນຊື້ປີ້ແລ້ວເນາະ. ຖືວ່າໂຊນນີ້ກໍຈະເປັນໂຊນຝາກລົດຈັກລົດເຄື່ອງ. ຄືຈະ ຜູ້ຄົນມາຫຼາຍແຮງເນາະ. ດຽວເຂົາເຈົ້າກໍບັດມາຈະຖ່າຍຮູບຫວາ ແນ່ ຮະ ອີ່ພໍ່ກໍຢ່າຖ່າຍກໍ ໄປຖ່າຍບ່ອນຫັ້ນໄດ້ແມ່ເຂົາເຈົ້ານະ ຢ່າຖ່າຍເຖາະ ຮະ ມາຈັ່ງຖ່າຍ. ຄືວ່າຄົນເນາະ ຄົນມາຫຼາຍ ຄົນມາຫຼາຍຫຼາຍ. ໄປພຸ້ນກ່ອນວ່າ ບໍ່ເບິ່ງບໍລິເວນທາງນີ້ກ່ອນວ່າ ແນ່ ເຮົາມາເບິ່ງທາງນີ້ກ່ອນບໍ? ລາວເບິ່ງເທື່ອລະມຸມໄປແມ. ນ້ຳໃສດີທຸກຄົນເນາະ. ເຫັນບໍ່? ທຸກຄົນ ກະຖືວ່າບັນຍາກາດຄຶກຄື້ນຄັກຫຼາຍທຸກຄົນເນາະ. ແຕ່ວ່າກະໃກ້ເຂົ້າມາ ອົດໃຈລໍທຸກຄົນເນາະ ທີ່ວ່າຈະໄປຊົມແກ້ງຊົມຕາດເນາະ. ໜ້າຈະເປັນເສັ້ນທາງທີ່ໄປຫາຕາດເນາະ ຈຸດນີ້ເນາະ. ບາງຄົນກໍໄປ ບາງຄົນກໍມາ. ດຽວນີ້ກໍປະມານວ່າ 4 ໂມງແລງເນາະ 4 ໂມງ ຕອນນີ້ປະມານ 4 ໂມງແລງ. ດຽວ ມັດແຂນ ຮະ? ມັດແຂນ ບໍ່ ບໍ່ມັດ. ດຽວຖ່າຍໃຫ້ພໍ່ລະແມ່ ຖ່າຍລະແມ່ ຄົນຫຼາຍ ເອົາຄົນຫຼາຍໆ ທີລະມັດນະ. ເອົາແມ່ເຖົ້າແລ້ວ ມັນເລີ່ມ ໃຫ້ຄົນຫຼາຍໆ. ໄປເບິ່ງເພິ່ນເຊົ່າອັນມັດແຂນກ່ອນເນາະ ໄປເບິ່ງຊື່ ໆ. ເຮົາຢາກມັດ. ຜູ້ໃດຢາກມັດແຂນ? ຫຼັງຈາກເນາະ ໄປເບິ່ງຊົມພະພຸດທະຮູບ ແລ້ວກະລົງມາບາດນີ້ ແຕ່ວ່າຍັງບໍ່ຮອດຕາດເທື່ອທຸກຄົນ. ກະມາຮອດນ້ຳອີກແລ້ວທຸກຄົນ ແຕ່ບໍ່ຮອດວ່າຮອດແກ້ງຫຍຸຍຫຼືບໍ່ ແລ້ວຫຼືບໍ່. ດຽວຂົວຫັກວ່າໄປບໍ່ໄດ້ຫວາ? ຮະ? ປຽກ. ມາຮອດຕີນຕາດແລ້ວທຸກຄົນ. ວ່າມາຮອດເນາະ ບໍລິເວນນີ້ກະໃກ້ຕາດແລ້ວ ກະຖືວ່າຍັງວ່າສວຍງາມທຸກຄົນເນາະ ຍັງຈຶ່ງຢູ່ບໍລິເວນນີ້ກ່ອນ. ໄດ້ ໄດ້ ເດັກນ້ອຍມາຊິລະເຂົາຈ້ອງ. ແລ້ວຄ່ອຍຕາມໄປ ເຮົາຈັບໄປກໍຢ້ານມັນຕົກ ຈັບໄວ້. ໂອ້ ສະຫຼາດເລີຍ ສຸດຍອດເລີຍ ເພາະວ່າເພື່ອຄລິບເຮົາເຮັດໄດ້. ດຽວເຮົາໄປເບິ່ງນີ້ກ່ອນແມ່. ຄົນ ຖືວ່າເປັນຈັ່ງໃດເນາະ ຖືວ່າບັນຍາກາດແກ້ງຫຍຸ້ຍເນາະ ຖືວ່າສວຍງາມເນາະ. ຍັງບໍ່ທັນຮອດຈຸດໝາຍທຸກຄົນ ດຽວນີ້ກຳລັງຊົມວິວເນາະ ຊົມວິວຂ້າງທາງ ຖືວ່າຄັກຫຼາຍເນາະ ບັນຍາກາດນ້ຳຕົກແກ້ງຫຍຸ້ຍ ຖືວ່າຈະມີສອງຫ້ວຍເນາະ ມີສອງຫ້ວຍ ຖືວ່າຫ້ວຍໜຶ່ງຈະຢູ່ຂ້າງນີ້ເນາະ ຫ້ວຍນີ້ໜ້າຈະແມ່ນຫ້ວຍທີ່ນ້ຳອັນຕົກແກ້ງຫຍຸ້ຍຫັ້ນ ແຕ່ອີກຂ້າງນັ້ນບໍ່ຮູ້ວ່າມາຈາກບ່ອນດຽວຫຼືບໍ່ ຂ້າງນັ້ນຖືວ່າຈະມີອີກຫ້ວຍໜຶ່ງ. ພຸ້ນເນາະ ຢູ່ຂ້າງນັ້ນພຸ້ນທຸກຄົນ. ເອົາ ໄປຕໍ່ທຸກຄົນ ຖືວ່າດຽວນີ້ກໍຍັງບໍ່ທັນຮອດແກ້ງຫຍຸ້ຍເທື່ອ ໄປຕໍ່ ໄປຕໍ່. ຍັງບໍ່ຮອດກໍເດີເທື່ອ ສອງສາວນີ້ກໍໄດ້ວ່າຮອດພຸ້ນລະ ໄປ. ຊົມທຳມະຊາດ ຊົມເນາະ ຊົມໄປນຳເດີ. ແຕ່ວ່າບ່ອນເດີກໍງາມເໝືອນກັນ ຄ່ອຍໄປແຫຼະ. ໄກເຕີບເນາະ. ຍ່າງຈົນເມື່ອຍແລ້ວ ຍັງບໍ່ຮອດເທື່ອທຸກຄົນເນາະ. ແຕ່ວ່າເບິ່ງຢູ່ອັນບໍລິເວນອັນຕີນເຂົາພຸ້ນເນາະ ກະຄັກລະ. ກະເຊີນເດີເນາະ ທ່ານໃດທີ່ມັກທ່ຽວຊົມທຳມະຊາດເນາະ ນ້ຳຕົກ ປ່າໄມ້ພູເຂົາ ກະມາເນາະ ວັງວຽງ. ຍັງເບິ່ງແຕ່ເຈົ້າຂອງມື້ນີ້. ສະບາຍດີ. ສະບາຍດີ. ເອົານ້ອງໄປມາ ເປັນໃດ ຍັງໄກບໍ່? ໂອ້ຍ ຮອດແລ້ວ ໃກ້ໆ ໄດ້ດຽວຮອດ. ຜູ້ດຽວ. ຜູ້ດຽວຕະຫຼອດເນາະ. ຜູ້ໃດກໍວ່າຜູ້ດຽວ ຜູ້ດຽວ. ກໍຕອນນີ້ກໍປະມານວ່າຈັກໂມງກໍ 5 ໂມງ ຕາເວັນຍັງຢູ່ ຍັງຢູ່ເນາະ. ຮະ? 4 ໂມງ 47. 4 ໂມງ 47 ຕອນນີ້ກໍຖືວ່າພໍດີເນາະ. ພໍດີ ໄປຮອດກໍພໍດີເລີຍ ພໍດີຕາເວັນລິບຟ້າເລີຍ. ໂອ້ຍ ເຫັນແລ້ວພຸ້ນ ພຸ້ນເຫັນລະ ເຫັນບໍ່ເດຍ? ເຮົາກໍຢູ່ພຸ້ນທຸກຄົນເນາະ ເຫັນລະ ຍັງໄກເຕີບ. ໂອ້ຍ ມັນເຫັນດຽວໄປເດີ ຄັກຢູ່ຫວາ? ເນາະ ມາຮອດບໍລິເວນນີ້ກໍຈະເປັນປ່າໄມ້ເຮຍທຸກຄົນເນາະ ປ່າໄມ້ເຮຍ ໄມ້ໂລ້ ໄມ້ໂລ້ ປ່າໄມ້ເຮຍ ໄມ້ໂລ້ ໄມ້ແຮ່. ເນາະ ກະປະເພດໄມ້ນີ້ ໄມ້ໂລ້ ໄມ້ແຮ່ນີ້ ຖືວ່າເປັນໄມ້ທີ່ຜະລິດນ້ຳໄດ້ດີ. ຍັງໄກບໍ່? ໄປ ດຽວ ນີ້ກໍແມ່ນ ຂຶ້ນດົນກໍແມ່ນລະ ໄປລົດຊົມເຫັນ. ຊົມເຫັນເນາະ ເພິ່ນວ່າງາມຫຼາຍເນາະ. ອັນນີ້ກໍແມ່ນຕົ້ນພຸງເນາະ ບາງຄົນເມື່ອຍກໍມານັ່ງພັກຈຸດນີ້ກ່ອນ. ໂອ້ຍ ມັນມາ ເພາະວ່າເຂົາຊິຂາຍອັນ ຍ່າງຂາລອຍລະ. ກະຖືວ່າຈາກອັນບ່ອນທີ່ລົດຈອດທຸກຄົນເນາະ ກະປະມານວ່າ 500 ແມັດເນາະ 500 ແມັດໜ້າຈະມີ. ໃກ້ແລ້ວນະທຸກຄົນເນາະ ໃກ້ຮອດລະ ອົດໃຈລໍ. ບາງຄົນກໍວ່າແປັບດຽວເນາະ ໄປກໍຄຸ້ມຄ່າຢູ່ວ່າຊັ້ນ. ບ່າວດວງກໍຈະຄ່ອຍຍ່າງຄ່ອຍໄປເນາະ ຄ່ອຍພາທຸກຄົນຊົມວິວຂ້າງທາງໄປ. ປ່າໄມ້ບໍລິເວນນີ້ອຸດົມສົມບູນທຸກຄົນ ຂຽວງາມຂະໜາດເລີຍ. ຖືວ່າມີຕົ້ນໄມ້ປະເພດທີ່ຜະລິດນ້ຳໄດ້ດີຫຼາຍ. ມາເຈາະເບິ່ງບໍລິເວນນີ້ກ່ອນ. ເນາະ ຢູ່ຫັ້ນທຸກຄົນ ໃກ້ໆລະ ໄດ້ບໍ່ 100 ແມັດນີ້ເນາະ ຍັງອີກປະມານ 100 ແມັດນີ້ ຍັງອີກ 100 ແມັດປະມານນີ້. ໄປຕໍ່ທຸກຄົນ. ແຕ່ວ່າຄົນມາຫຼາຍທຸກຄົນເນາະ ມາຫຼາຍພັນຄົນ ຖືວ່າເປັນນ້ຳຕົກເນາະ ທີ່ວ່າກຳລັງໂດ່ງດັງຕອນນີ້ເນາະ ຖືວ່າມີຊື່ສຽງໂດ່ງດັງ ຜູ້ຄົນມາແຕ່ປະເທດລາວເນາະ ຖືວ່າມາແຕ່ຫຼາຍແຂວງ ເຂົາເຈົ້າມາ. ຄ່ອຍເດີລູກ ຄ່ອຍເດີ. ເຈົ້າເຮັດໄດ້ໄວ ຈະຍອດ ກະມາຮອດແລ້ວເນາະທຸກຄົນ ຕອນນີ້. ເນາະ ທີ່ມາເບິ່ງມາຊົມຕາດແກ້ງຫຍຸຍນີ້ເນາະ ຖືວ່າຄຸ້ມຄ່າຫຼາຍເນາະ. ກໍຫຼາຍຄົນວ່າເຖິງຈະເມື່ອຍກໍຄຸ້ມຄ່າເນາະ ແຕ່ເສຍພະລັງງານເດ້. ຖືວ່າເໝາະແກ່ກັບອັນຄົນທີ່ອວບເນາະ ເພາະວ່າຈະໄດ້ເຜົາຜານໄຂມັນ ເຜົາຜານກາໂລຣີບໍ ຫຼືວ່າແນວໃດເນາະ. ເອົາ ພັກອີກໜ້ອຍໜຶ່ງເນາະທຸກຄົນ ແລ້ວກະຍັງບໍ່ຮອດເປົ້າໝາຍ ຈຸດໝາຍທີ່ຈະໄປເນາະ. ຈຸດໝາຍທີ່ຈະໄປກະຢູ່ເທິງພຸ້ນເນາະ. ຈຸດໝາຍທີ່ຈະໄປກະຢູ່ເທິງພຸ້ນ ກະປະມານວ່າ 700-800 ແມັດປະມານນີ້ເນາະ ຄືວ່າຫ່າງຈາກບ່ອນທີ່ອັນຈອດລົດເນາະ ປະມານນັ້ນ. ແຕ່ວ່າກະຄຸ້ມຄ່າ ມາຕາມອັນເສັ້ນທາງເນາະ ກໍຖືວ່າມີຜູ້ຄົນໃຫ້ເບິ່ງໃຫ້ຊົມຫຼາຍເນາະ. ແລ້ວກະຫຼັງຈາກທີ່ເຂົ້າມາຕົກບໍລິເວນນ້ຳຫ້ວຍເນາະ ກະຈະມີຄົນຫຼິ້ນຢູ່ຄິມຫ້ວຍເນາະ ມາຕະຫຼອດທາງເລີຍ. ຖືວ່າທັງສອງຂ້າງທາງຫັ້ນກະຖືວ່າມີຄົນນັ່ງຫຼິ້ນ ແລ້ວກະມີນ້ຳເຢັນໆແບບນີ້ເນາະ. ຖືວ່ານ້ຳນີ້ກະໄຫຼໄປຮອດພຸ້ນລະ ຕີນເຂົາພຸ້ນ. ຖືວ່າບັນຍາກາດດີຫຼາຍທຸກຄົນ ບັນຍາກາດດີຫຼາຍ ຄັກຫຼາຍເນາະ. ເອົາ ບັດນີ້ບ່າວດວງກໍຈະພາທຸກຄົນເນາະ ຂຶ້ນໄປພຸ້ນເລີຍ ໄປສຳຜັດໃກ້ໆພຸ້ນເນາະ ໄປສຳຜັດຢູ່ອັນໃກ້ໆພຸ້ນເລີຍເນາະ. ຕອນນີ້ບ່າວດວງກໍກຳລັງຖືວ່າຍ່າງຂຶ້ນຂັ້ນໄດເນາະ ກໍຖືວ່າຊັນເຕີບເນາະ ກວ່າຈະໄປຮອດບ່ອນຕາດ ກໍຖືວ່າຊັນເຕີບເນາະ ຍ່າງຫົວເຂົ່າຈົນຄອນພຸ້ນແຫຼະ. ເປັນຈັ່ງໃດທຸກຄົນ ບັນຍາກາດນະທີ່ເຫັນຜ່ານມາ ງາມຫຼືບໍ່ເນາະ? ເປັນຈັ່ງໃດກໍຝາກຄອມເມັນກັນແດ່ເດີ ຄອມເມັນທັກທາຍ ມີຄວາມຄິດຄວາມເຫັນນຳກັນໄດ້ເນາະ. ເອົາ ມາຮອດແລ້ວທຸກຄົນ ມາຮອດຈຸດໝາຍປາຍທາງລະ. ເນາະ ແລ້ວຂ້າງຫຼັງນີ້ຮອດແລ້ວບັດນີ້ນະ. ສາວໆ ລູກສາວອິນເດຍປ່າຕອງກະຂ້າງຫຼັງພຸ້ນເນາະ ພາກັນເຊລຟີຢູ່ພຸ້ນລະ. ເອົາເນາະທຸກຄົນ ທ່ານໃດທີ່ມັກທີ່ຊອບກະມາ ມາໆ ໄປໆ ໄປເບິ່ງ. ເອົາ ໄປສຳຜັດໃກ້ໆທຸກຄົນ ໄປ. ກໍສະບາຍດີອີກຄັ້ງເນາະທຸກຄົນ ສະບາຍດີ. ຖືວ່າບ່າວດວງກໍໄດ້ພາທຸກຄົນເນາະ ຖືວ່າເບິ່ງທ່ຽວຊົມເນາະ ວິວທຳມະຊາດ ຖືວ່າກະເປັນ ອັນນີ້ກະຈະເປັນສະຖານທີ່ທ່ອງທ່ຽວແກ້ງຍຸຍເນາະ ຕາມທີ່ເຂົາເຈົ້າຂຽນນີ້ ແກ້ງຍຸຍ ແກ້ງຍຸຍ ແກ້ງຍຸຍວໍເຕີ ວໍເຕີຟອນ ວໍເຕີຟູນ ວໍເຕີຟອນ ຫຼືວ່າວໍເຕີຟູນ ແກ້ງຍຸຍວໍເຕີຟູນເນາະ. ກະບ່າວດວງກະໄດ້ພາທຸກຄົນທີ່ວ່າຊົມຄລິບເນາະ ຕັ້ງແຕ່ພຸ້ນລະ ຕັ້ງແຕ່ຕີນເຂົາ ຕີນນ້ຳຕົກພຸ້ນມາ ກະຖືວ່າບັນຍາກາດຄຶກຄື້ນຫຼາຍເນາະ. ຖືວ່ານ້ຳຕົກຕາດແກ້ງຍຸຍນີ້ກະຖືວ່າດຽວນີ້ເປັນແຫຼ່ງທ່ອງທ່ຽວເນາະ ທີ່ຢູ່ເມືອງວັງວຽງກຳລັງທີ່ວ່າມີຊື່ສຽງໂດ່ງດັງເນາະ ແລ້ວກະຊ່າລືໄກໄປຮອດຕ່າງປະເທດ. ມື້ນີ້ກໍມີຄົນມາທ່ຽວຊົມໂຄດຫຼາຍເລີຍທຸກຄົນເນາະ ຖືວ່າຄົນລາວເກືອບທັງປະເທດເນາະ ຖືວ່າມາທ່ຽວຊົມບໍລິເວນນີ້ມື້ນີ້ເນາະ ຖືວ່າຄັກຫຼາຍ ຖືວ່າຫຼາຍຄົນເນາະ ໃຜກໍວ່າຄຸ້ມຄ່າເນາະ ຄຸ້ມຄ່າທີ່ອັນໄດ້ມາເບິ່ງມາຊົມເນາະ ບໍ່ເສຍແຮງທີ່ມາເນາະ. ເອົາເນາະ ມາຮອດນີ້ບ່າວດວງກໍຂໍຈົບຄລິບພຽງເທົ່ານີ້ ກໍຝາກເນາະ ຝາກກົດໄລ ກົດແຊ ກົດຕິດຕາມເດີ ຖ້າທ່ານໃດທີ່ວ່າມັກກ່ຽວກັບຄລິບທຳມະຊາດປະເທດລາວ ເມືອງວັງວຽງ ກໍຝາກກົດໄລ ກົດຕິດຕາມເດີ ຂໍຂອບໃຈ.